ລຸບແລ້ວນະ ໄທເນາະ ກໍຄືມັນຍີ່ປຸ່ນພີ່ນ້ອງ. ອັນນີ້ຫາສາວໄທເຮົາບໍ່ໄດ້ຕັ້ງໃຈປູກເດີ ແຕ່ວ່າສາວໄທນະເອົາມັນຍີ່ປຸ່ນມາຂາຍຢູ່ແຂວງອື່ນ ເພິ່ນຝາກມາໃຫ້ ແລ້ວມັນກໍຊິມີແບບວ່າເສດທີ່ມາຫັກ. ກາບສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທ ຝັ່ງລາວ ຫຼືວ່າທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໄທສາວລາວເຊໂນ. ພີ່ນ້ອງ ມື້ນີ້ອາກາດອົບອ້າວແຮງໆ ເບິ່ງເຫື່ອສາວໄທເນາະ. ມື້ນີ້ຫາຊິພາພີ່ນ້ອງ FC ນະໄປເຮັດສວນນະພີ່ນ້ອງເນາະ ເນື່ອງຈາກວ່າເຮົາຫວ່ານເບ້ຍຜັກໄປຫຼາຍແລ້ວເນາະ ແຕ່ວ່າບໍ່ມີບ່ອນປູກ ເຮົາກໍຊິມາຖາງກົກທີ່ວ່າມັນເຖົ້າ ຫຼືວ່າມັນດົນແລ້ວນະພີ່ນ້ອງເນາະ ມັນເບິດໝາກເບິດຜົນມັນແລ້ວ ເຮົາກໍຊິຖາງຖິ້ມ ແລ້ວເຮົາກໍຊິເອົາເບ້ຍໂຕໃໝ່ມາປູກໃສ່ນະພີ່ນ້ອງເນາະ. ທາງຂ້າງເຮືອນສາວໄທເອງ ກໍຄືເອົາເບ້ຍໝາກກະຈຽບມາໃສ່ຄືເກົ່ານະພີ່ນ້ອງ. ແລ້ວກະຊ່ວງນີ້ປ້າພີ່ນ້ອງ ເຮັດຫຍັງໜ້ອຍໜຶ່ງໃຫ້ແມ່ນເມື່ອຍ ສາວໄທອົດບໍ່ໄຫວພີ່ນ້ອງ. ຄະລຳແບບຄະລຳນ້ຳເຢັນຫາມານີ້ ບໍ່ແມ່ນຊິເຂົ້າເດືອນໜຶ່ງເດືອນປາຍເດີພີ່ນ້ອງ. ສາວໄທອົດບໍ່ໄດ້ ສາວໄທກິນຊະນ້ຳເຢັນນີ້ ຊິເຈັບກໍໃຫ້ມັນເຈັບສາກ່ອນນີ້. ໂອ້ ຮ້ອນ ຮ້ອນແບບຮ້ອນແຮງແຮງ ຮ້ອນແບບຮ້ອນອະລິອະລໍ ແບບແຫ້ມເບິດກະໂຕນີ້. ຖ້າບໍ່ໃສ່ເສື້ອແຂນຍາວນີ້ແຮງແຫ້ມພີ່ນ້ອງ. ອາບນ້ຳມາກໍສ່ຳບໍ່ໄດ້ອາບ ອາບນ້ຳອອກມາປຶບ ຮ້ອນປັບໂລດພີ່ນ້ອງເອີຍ. ໄປພີ່ນ້ອງ ດຽວສາວໄທຊິພາໄປເບິ່ງສວນດອກໄມ້ສາວໄທເດີພີ່ນ້ອງເດີ. ຕອນນີ້ຫາກຳລັງບານແບບບານງາມໆ ພີ່ນ້ອງ ຕາສະອອນແຮງ. ຜູ້ໃດທີ່ວ່າຢາກອຸດໜູນສາວໄທເນາະ ມາຊື້ໄດ້ເດີພີ່ນ້ອງເອີຍ. ຢູ່ເຮືອນສາວໄທເອງນີ້ແຫຼະ ຢູ່ຕໍ່ໜ້າຕະຫຼາດແລງເຊໂນ ໄປບໍ່ຮອດຈອດບໍ່ເຖິງ ໂທຖາມ ແຊັດຖາມສາວໄທໄດ້ເລີຍເນາະ. ຊ່ວງນີ້ຫັ້ນດອກໄມ້ຂາຍບໍ່ອອກພີ່ນ້ອງ ເນື່ອງຈາກວ່າມັນຍັງບໍ່ແມ່ນຍາມບຸນຍາມງານນະພີ່ນ້ອງເນາະ. ຊ່ວງນີ້ເດືອນນີ້ໃຫ້ແມ່ນເພິ່ນບໍ່ໄດ້ສູ່ ແບບແຖວບ້ານສາວໄທນີ້ບໍ່ໄດ້ສູ່ເຮັດດອງພີ່ນ້ອງເນາະ. ກະຜູກຂໍ້ຕໍ່ແຂນກະພຸ້ນແຫຼະ ຈະອີກ 10 ປາຍມື້ຈັກໜ້ອຍພີ່ນ້ອງ ບຸນປີໃໝ່ກໍຄືຊິໄດ້ຂາຍຢູ່ເນາະ. ອີກປະມານສອງສາມມື້ກໍຊິເປັນວັນສິນໃຫຍ່ ສາວໄທກໍຈັ່ງຊິໄດ້ຈັດ ແລ້ວກະຕັດອອກເນາະພີ່ນ້ອງເນາະ. ຕັດອອກໄວ້ຂາຍຢູ່ຕະຫຼາດແລງ. ໄປພີ່ນ້ອງ ດຽວເຮົາໄປເບິ່ງພາບບັນຍາກາດໜ້າເຮືອນສາວໄທເນາະ ຊິບານຊິງາມຄືສາວໄທຢູ່ບໍ່ ເບິ່ງນຳກັນເລີຍເດີ. ງາມກວ່ານີ້ກະບໍ່ມີແລ້ວເດີພີ່ນ້ອງເອີຍ. ໂພດວ່າຫຼາຍພີ່ນ້ອງ ໂອ້ ເຕັມໜ້າເຮືອນສາວໄທເລີຍ. ສາວໄທປູກໄວ້ນະ ສ່ຳດອກ ສ່ຳວ່າເປັນອັນ ແນມມາໃກ້ໆນີ້ສ່ຳດອກທານຕາວັນເລີຍພີ່ນ້ອງ ສີເຫຼືອງ ມີແຕ່ສີເຫຼືອງທັງນັ້ນ ປູກເຕັມເລີຍພຸ້ນ. ແມງກະເບືອຕອມຢູ່ໜ້າຕູບເນາະພີ່ນ້ອງ. ຈັກໜ້ອຍນີ້ປະມານ 3-4 ໂມງ ສາວໄທກໍເລີ່ມຫົດຜັກແລ້ວ ສາວໄທກໍໄດ້ເນາະ ຫົດຜັກ ແລ້ວກໍເຮົາກໍຊິໄປກົ້ນເບິ່ງມັນນຳກັນພີ່ນ້ອງ. ມັນນີ້ຈະເປັນມັນຍີ່ປຸ່ນເດີ ດຽວສາວໄທຊິກົ້ນໃຫ້ເບິ່ງ ມັນຍີ່ປຸ່ນມັນຊິຫົວໃຫຍ່ຫຼືບໍ່. ສາວໄທປູກໄວ້ຕັ້ງແຕ່ພຸ້ນ ຊ່ວງຍາມຝົນພຸ້ນພີ່ນ້ອງເອີຍ. ມັນຍີ່ປຸ່ນ ດຽວເຮົາຈັ່ງໄປກົ້ນເບິ່ງນຳກັນ. ແຕ່ວ່າຕອນນີ້ກໍຄືໄປແປງໜານສາກ່ອນພີ່ນ້ອງ. ສາວໄທເຫື່ອໄຫຼໄຂ່ຍ້ອຍນີ້ຫັ້ນ ແມ່ນຍ້ອນເຮັດມາແລ້ວເນາະ. ນີ້ ເຫັນບໍ່ພີ່ນ້ອງ? ຖາງຫຍ້າອອກກ່ອນເນາະ ດຽວຈັ່ງເຄຍພື້ນທີ່ອີກບາດໜຶ່ງ. ຖາງຫຍ້າອອກກ່ອນ ແລ້ວເຮົາກໍຈັ່ງຂຸດຂຸມ ຂຸດຂຸມລຽງຂຶ້ນໄປເນາະພີ່ນ້ອງເນາະ. ໃຫ້ໄປກົກກະຈຽບທີ່ວ່າມັນເບິດ ແບບເບິດໝາກເບິດຜົນມາແລ້ວ ມັນເຖົ້າແລ້ວເນາະພີ່ນ້ອງເນາະ ເອົາອອກ ແລ້ວກໍຊິເອົາໂຕໃໝ່ມາໃສ່. ຮ້ອນພີ່ນ້ອງ ພີ່ນ້ອງເອີຍ ອັນແບບວ່າປູກຫຍັງກໍບໍ່ຢາກຂຶ້ນຊ່ວງນີ້ຫັ້ນນະ. ແຕ່ວ່າຜັກຢູ່ຕະຫຼາດກໍລາຄາຖືກເດ້ພີ່ນ້ອງເອີຍ. ຄືໝາກເລັ່ນນີ້ກໍໂລ 10 ພັນພີ່ນ້ອງ ຊ່ວງເດືອນຫຼັງນີ້ໂລ 5,000 ກີບ ແຕ່ວ່າຕອນນີ້ຫາເລີ່ມແບບລາຄາຂຶ້ນແລ້ວເນາະ. ສາວໄທເກັບໄປຂາຍແລ້ວພີ່ນ້ອງ ໝາກເລັ່ນຫະ ຂາຍໄດ້ 2 ໂລເນາະ. ເພາະວ່າເພິ່ນ ພໍດີສາວໄທຫັ້ນອອກໄປຮ້ານອັນຕຳບັກຫຸ່ງພີ່ນ້ອງເອີຍ ໄປຊື້ປີ້ງອີ່ຫຍັງແຫຼະ ເພິ່ນກໍຂາຍປີ້ງຂາຍຕຳບັກຫຸ່ງນຳ. ສາວໄທອອກໄປຊື້ປີ້ງ ພໍດີເພິ່ນວ່າ ໂອ້ ຢາກຊື້ໝາກເລັ່ນເດ້ ວ່າຝາກ ຝາກສາວໄທຫັ້ນໄປຊື້ໝາກເລັ່ນຢູ່ຕະຫຼາດໃຫ້ເນາະ. ສາວໄທກໍເລີຍວ່າ ໂອ້ ຢູ່ເຮືອນເຮົານີ້ກໍມີໝາກເລັ່ນນະ ຫຼາຍແທ້ໆວ່າ. ສາວໄທກໍເລີຍເກັບໄປຂາຍເພິ່ນເນາະ 2 ໂລ ສາວໄທເອົາໃຫ້ເພິ່ນ 10 ພັນພີ່ນ້ອງ. ເພິ່ນເອົາອັນໃຫ້ແຕ່ 10 ພັນເນາະ ເພາະວ່າສາວໄທກໍຂາຍບໍ່ແພງ ປະໄວ້ກໍບໍ່ມີໃຜກິນເນາະ. ສາວໄທເອງກໍຊິກິນ ກໍກິນຄູ່ມື້ກໍກິນບໍ່ໄຫວພີ່ນ້ອງເອີຍ ກິນຕຳສົ້ມຄູ່ມື້ກໍເຈັບທ້ອງ. ໄປ ເຮົາໄປເລີ່ມວຽກກັນເລີຍເດີພີ່ນ້ອງເດີ. ນີ້ ນີ້ ເຄຍໜ້າດິນ ເຄຍຫຍ້າໂຕນີ້ອອກກ່ອນເນາະ. ນີ້ພີ່ນ້ອງ ຜົນງານສາວໄທເປັນແນວໃດພີ່ນ້ອງ? ຫາກໍໄດ້ສອງແຖວເນາະ ຍັງແຖວທີສາມ ດຽວມື້ອື່ນຊິມາເຮັດຕໍ່ເນາະ. ມື້ນີ້ຂໍພັກຜ່ອນຊະກ່ອນ ອີກຢ່າງມັນກໍຕົກແລງແລ້ວພີ່ນ້ອງ. ສາວໄທກໍຊິໄປໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນເນາະ. ແຕ່ວ່າກ່ອນອື່ນຊິໄປເຮັດຢູ່ເຮັດກິນ ເຮົາໄປເບິ່ງຜົນຜະລິດຂອງເຮົາກ່ອນ. ມື້ນີ້ນະ ສາວໄທຊິພາໄປຂຸດມັນຍີ່ປຸ່ນເດີພີ່ນ້ອງເດີ. ມັນຍີ່ປຸ່ນກໍບໍ່ຫຼາຍດອກ ຖັງດຽວພີ່ນ້ອງ ເພາະວ່າສາວໄທກໍບໍ່ໄດ້ຕັ້ງໃຈປູກເດ້ພີ່ນ້ອງເອີຍ ນັ້ນນະເນາະ. ດຽວໄປເບິ່ງນຳກັນກ່ອນວ່າງາມສ່ຳໃດເນາະ. ຂອງສາວໄທເນາະ ກໍຄືມັນຍີ່ປຸ່ນພີ່ນ້ອງ. ອັນນີ້ຫາສາວໄທເຮົາບໍ່ໄດ້ຕັ້ງໃຈປູກເດີ ແຕ່ວ່າສາວໄທນະເອົາມັນຍີ່ປຸ່ນມາຂາຍຢູ່ແຂວງອື່ນ ເພິ່ນຝາກມາໃຫ້ ແລ້ວມັນກໍຊິມີແບບວ່າເສດທີ່ມາຫັກອອກຫັ້ນນະພີ່ນ້ອງ. ແລ້ວເຮົາກໍເອົາມາປັດອອກ ແລ້ວກໍມາຖິ້ມໃສ່ກະຖາງພີ່ນ້ອງ ມັນກໍເລີຍເກີດແບບຊີ້. ສາວໄທກໍຊິໄດ້ກິນຢູ່ບໍ່ພີ່ນ້ອງ? ມາເບິ່ງນຳກັນວ່າຫົວມັນຊິໃຫຍ່ຫຼືບໍ່ເນາະ. ເຂົາວ່າຍອດມັນນີ້ກິນໄດ້ພີ່ນ້ອງ ເອົາໄປອ່ອມ ຫຼືວ່າເອົາໄປກິນກັບຕຳກໍແຊບພີ່ນ້ອງເອີຍເນາະ. ດຽວໄທຊິເກັບໃຫ້ເບິ່ງກ່ອນ. ກະແຕ່ເກີດມານີ້ກໍບໍ່ເຄີຍກິນເດ້ພີ່ນ້ອງເອີຍ. ນີ້ຍອດເພິ່ນນະ ເຂົາວ່າກິນໄດ້ ເອົາໄປອ່ອມກໍໄດ້ແຊບເພິ່ນວ່າເນາະ. ນີ້ ສາວໄທກໍຊິເກັບເອົາຍອດເພິ່ນໄປລອງກິນລອງເບິ່ງພີ່ນ້ອງ ໄປອ່ອມໃສ່ຊີ້ນລອງເບິ່ງເນາະ. ເກັບເອົາຍອດກ່ອນ. ໂອ້ ຍອດກໍງາມໆເລີຍພີ່ນ້ອງ ພຸ້ນ ຄືຜັກບົ້ງເລີຍເນາະ. ເບິ່ງໄປເບິ່ງມາກໍຄືຜັກບົ້ງນີ້ແຫຼະພີ່ນ້ອງ. ພີ່ນ້ອງເຄີຍກິນຢູ່ບໍ່? ຄອມເມັນອັນມາໃຫ້ສາວໄທແດ່ເພິ່ນເດີ. ຈັ່ງໃດກໍກິນໄປ ເພາະວ່າເປັນພິດ. ອ່ະ ໄວ້ຢູ່ນີ້ກ່ອນ. ດອກໄມ້ ສາວໄທຫວ່ານດອກດາວເຮືອງໃສ່ພ້ອມເດ້ພີ່ນ້ອງ ນີ້ຄ່ະ. ນີ້ເດ້ ເບິ່ງກະສອບ ກະສອບທີ່ສາວໄທປູກຫັ້ນນະພີ່ນ້ອງ ຈົນຂາດເບິດແລ້ວເນາະ. ຕັ້ງແຕ່ສາວໄທເອົາມາຂາຍ ຕັ້ງແຕ່ຊ່ວງຍາມຝົນ ຈົນອັນນີ້ຫາຊິເຂົ້າອັນຊ່ວງຍາມຝົນແລ້ວເດ້ພີ່ນ້ອງ. ອັນນີ້ກໍເດືອນ 4 ແລ້ວເນາະ. ສາວໄທເອົາມາຂາຍຕັ້ງແຕ່ເດືອນ 8 ເດືອນ 9 ພີ່ນ້ອງ. ຕອນນີ້ກໍຫຼາຍເດືອນເຕີບແລ້ວ ກໍຄືຊິໃຫຍ່ແລ້ວແຫຼະ ສາວໄທວ່າພໍກິນແລ້ວແຫຼະເນາະ. ຈອບເຊົ້າຈອບແລງຢູ່ພີ່ນ້ອງເອີຍ. ນີ້ເດ້ຍອດກະ ເດ້ພີ່ນ້ອງ ໂອ້ຍ ຍອດຫຼາຍຂະໜາດເດ້ ມີແຕ່ຍອດອົວໆ ອົວໆ ສວຍໆ ງາມໆ. ກະສອບກໍຈົນອັນ ກະສອບກໍຈົນວ່າຂາດເນາະ. ດຽວເຮົາມາເບິ່ງນຳກັນກ່ອນ ດຽວສາວໄທຊິເອົາສຽມຂຸດເດີພີ່ນ້ອງເດີ. ມາເບິ່ງ. ໂອ້ ຊິເປັນຕາກິນຢູ່ບໍ່ພີ່ນ້ອງ ຫຼືວ່າຊິເສຍລ້າໆເນາະ. ຄັນຂຸດໄປນີ້ກໍເສຍລ້າ ຊິໄດ້ກິນແຕ່ຍອດມັນແລ້ວ ຄັນບໍ່ເປັນຫົວ. ໂອ້ ຫຼາຍເດືອນເຕີບແລ້ວ ກໍຕ້ອງໄດ້ພິສູດເບິ່ງນຳກັນເນາະ ວ່າເປັນຫົວຫຼືບໍ່. ມາລຸ້ນນຳກັນພີ່ນ້ອງ. ກົກດຽວເຂົາເລາະໄດ໋. ໃສເນາະຫົວນີ້ ເອີຍ ມີຢູ່ເດີພີ່ນ້ອງເດີ. ນີ້ເດ້ ນີ້ໆ ພີ່ນ້ອງ ນີ້ມີຢູ່ແຄ່ເນີ້ຍ. ໂອ້ ມັນຈົນເນົ່າ ມັນຈົນເປັນແມງພີ່ນ້ອງເອີຍ. ເບິ່ງນະ ຫາ ໂອ້ຍ ຊິໄດ້ກິນຢູ່ບໍ່ອັນນີ້ຫາ ຫຼືວ່າເປັນຍ້ອນວ່າອັນສາວໄທຫົດດຸບໍ່? ສາວໄທຫົດດຸໂພດບໍ່ພີ່ນ້ອງ? ຊິໄດ້ກິນຢູ່ບໍ່? ເບິ່ງຄັກແລ້ວນະ ຊິໄດ້ກິນຢູ່ບໍ່ນີ້? ມັນໃສຫົວມັນນະ ໃສພີ່ນ້ອງ? ອັນນີ້ບໍ່? ອົດໂທນີ້ ມັນໃສ? ມັນໃສພີ່ນ້ອງ ມັນຢູ່ໃສຫົວມັນນັ້ນ? ຫົວມັນຢູ່ໃສນໍ? ເດ້ຫົວມັນພີ່ນ້ອງ ເປັນແມງເບິດລະພີ່ນ້ອງ. ໂອ້ຍ ບໍ່ໄດ້ກິນດອກ ເບິ່ງຄັກແລ້ວແຫຼະ. ຮະ ເທົ່ານີ້ຊື່ໆ ຫຼືວ່າມັນຕ້ອງຢູ່ທາງລຸ່ມບໍ? ເຂົາປູກນີ້ເຂົາບໍ່ໄດ້ສູ່ຫົດນ້ຳໄດ໋ ອັນມັນ ອັນສາວໄທພັດວ່າມັນໃກ້ດອກໄມ້ຫັ້ນນະພີ່ນ້ອງ ສາວໄທກໍເລີຍແບບຫົດຊະ ຫັ້ນນະ. ນີ້ຊິໄດ້ຫົວມັນບໍ່ໄດ້ມີພີ່ນ້ອງ. ໂອ້ຍ ມັນຈະມີຫົວມັນເດີ. ບໍ່ໄດ້ກິນພີ່ນ້ອງ ເດ້. ເບິດແຄ່ເນີ້ຍ ກິນບໍ່ໄດ້ນີ້. ໃຊ່ ສະຫຼຸບແລ້ວນະພີ່ນ້ອງເນາະ ສະຫຼຸບແລ້ວກໍຄືກົກນີ້ຫັ້ນນະ ບໍ່ໄດ້ກິນຫົວ ເຮົາຊິໄດ້ກິນຍອດມັນພີ່ນ້ອງເອີຍ. ເດັດເອົາຍອດໄປກິນກໍແລ້ວກັນນະພີ່ນ້ອງ. ຜົນຜະລິດຂອງເຮົາກໍຄືສູນເປົ່າ ປູກມາຕັ້ງຫຼາຍເດືອນ ກໍຄືວ່າແຫຼະ ສາວໄທກໍບໍ່ເຄີຍປູກມັນນະພີ່ນ້ອງ ກໍບໍ່ຮູ້ວ່າຊິເຮັດແບບໃດ. ຫົວກໍສ່ຳອີ່ກ້ອຍນີ້ແຫຼະພີ່ນ້ອງ. ຫຼືວ່າດິນແບບມັນບໍ່ຖືກກັບມັນບໍ່ ຫຼືວ່າຈັ່ງໃດ ມັນມັກດິນດາກບໍ່? ດິນທີ່ສາວໄທກໍໃສ່ກໍເປັນດິນຜຸຍໆ ພີ່ນ້ອງ ດິນປູກຜັກຫັ້ນແຫຼະ. ນີ້ ສຳລັບຄລິບນີ້ກໍມີສ່ຳນີ້ເດີພີ່ນ້ອງເດີ ດຽວເກັບໄປກິນກ່ອນ. ນີ້ພີ່ນ້ອງ ຜົນຜະລິດໂຕນັ້ນບໍ່ໄດ້ກໍເອົາຜົນຜະລິດໂຕນີ້ນະພີ່ນ້ອງເນາະ. ອັນນີ້ຫັ້ນສາວໄທຫົດນ້ຳຫຼາຍໂພດ ມັນກໍເລີຍເນົ່າ ມັນກໍເລີຍບໍ່ສຸກ. ອັນນີ້ລອງປະເບິ່ງ ລອງປະນ້ຳເບິ່ງສອງສາມມື້ເນາະ ປະນ້ຳສອງສາມມື້ ຜົນປາກົດວ່າສຸກເສີຍພີ່ນ້ອງ ແລ້ວກໍງາມຂຶ້ນພ້ອມເນາະ. ສາວໄທກໍຊິເກັບລອງໄປຂາຍເບິ່ງເນາະ. ເຫັດຊ່ວງນີ້ກໍໂລ 20 ພັນ 15 ພັນພີ່ນ້ອງ. ງາມເດ້ພີ່ນ້ອງເອີຍ ເປັນຫຍັງ ປະນ້ຳແລ້ວງາມໂລດ. ສາວໄທຊິຕັດອອກເພື່ອໃຫ້ເພິ່ນເປັນດອກໃໝ່ ເປັນດອກໃໝ່ ເຮົາກໍຊິໄດ້ຜົນຜະລິດເພີ່ມເນາະ. ເຫັດສຸກສາວໄທກໍມີພີ່ນ້ອງເອີຍ ມີຫຼາຍແຮງ. ເກັບເອົາໂຕສຸກແລ້ວ ແລ້ວກໍໄປຕາກແດດໄວ້ ເຮັດໝາກເຜັດແຫ້ງກິນພີ່ນ້ອງເອີຍ. ນາງປູກອັນນັ້ນ. ຕົກ ຕົກ ບໍ່ນັ່ງ ບໍ່ນັ່ງ ຈັກໜ່ອຍຕົກ ຕົກໃນຫຼັງນີ້ ປັກໄວ້ ນີ້ຕົກແລ້ວ. ຢ່າໄປອີກ ອ້າຍ ອ້າຍ ອອກກ່ອນ ອ້າຍ. ນ້ອງ ອັນນີ້ຄືຜົນຜະລິດມື້ນີ້ເດີພີ່ນ້ອງເດີເນາະ. ນີ້ໝາກເຜັດເຕັມອັນກະຊາມນ້ອຍເລີຍ ໝາກເຜັດດິບ ໝາກເຜັດສຸກກໍມີພີ່ນ້ອງ. ມັນນານສຸກ ບໍ່ແມ່ນຫຍັງດອກ ເພື່ອມັນຊິສຸກໃຫ້ມັນອັນເນົ່າຊະກ່ອນທາງໃນມັນຫັ້ນນະພີ່ນ້ອງ. ສາວໄທກໍເລີຍເກັບແບບນີ້ຊະເນາະ. ນີ້ ເອົາໄວ້ກິນ ແລ້ວກໍມື້ອື່ນຈັ່ງຊິເອົາໄປໃຫ້ແມ່ສ່ຽວຂາຍໃຫ້ນະພີ່ນ້ອງເນາະ. ໄດ້ເທົ່າໃດຈັ່ງວ່າກັນ. ຕົວນີ້ກໍໝາກເລັ່ນຄືກັນນີ້ ໝາກເລັ່ນຕົວໃດເຫີມໆ ສາວໄທກໍເກັບໄວ້ເນາະພີ່ນ້ອງເນາະ ແລ້ວກໍເອົາໃສ່ຕູ້ໄວ້ ມັນຈຶ່ງຢູ່ໄດ້ດົນ. ຍາມເຮົາຢາກກິນ ເຮົາກໍໄຂຕູ້ເຢັນມາ ແລ້ວກໍເຮົາກໍເອົາມາເຮັດເລີຍພີ່ນ້ອງເດ້. ຕົວນີ້ກໍໃສ່ພວກຕົ້ມພວກແກງເນາະພີ່ນ້ອງເນາະ ອ່ອມກໍໄດ້ ແລ້ວກໍຕຳອັນຈີ່ ແລ້ວກໍຕຳໃສ່ແຈ່ວ ຫຼືວ່າຕຳໃສ່ໝາກຫຸ່ງກໍແຊບເດີພີ່ນ້ອງເດີ. ນີ້ກໍເຮັດໄດ້ຫຼາຍເມນູຢູ່ ດັບຂອງຂອກຂອງຄາວເນາະພີ່ນ້ອງເນາະ. ເວລາເຮົາຕົ້ມປາ ເຮົາກໍບໍ່ມີສົ້ມໝາກຂາມໃສ່ ຊ່ວງນີ້ບໍ່ມີສົ້ມໝາກຂາມໃສ່ ເຮົາກໍເອົາໝາກເລັ່ນດິບນີ້ແຫຼະໃສ່ແທນເນາະພີ່ນ້ອງເນາະ. ສຳລັບຄລິບນີ້ສາວໄທກໍຂໍຂອບອົກຂອບໃຈພີ່ນ້ອງ FC ເບິດທຸກຄົນເດີ ທີ່ວ່າຍັງມາເບິ່ງຄລິບສາວໄທເນາະພີ່ນ້ອງເນາະ. ມື້ນີ້ຜົນຜະລິດຂອງເຮົາກໍໄດ້ຫຼາຍເຕີບ ຜູ້ໃດຢາກກິນກໍມາເອົານຳສາວໄທຢູ່ເຮືອນເດີພີ່ນ້ອງເດີເນາະ ແຈກຟຣີ ແຈກຟຣີເນາະພີ່ນ້ອງເນາະ. ສຳລັບໃຜທີ່ວ່າເບິ່ງຈົນຈົບຄລິບ ສາວໄທຂໍອວຍພອນໃຫ້ເນາະພີ່ນ້ອງເນາະ ໃຫ້ໂຊກໝານລ່ຳລວຍ ແລ້ວກໍເຮັງໆໝານໆເດີພີ່ນ້ອງເດີ. ຂອບອົກຂອບໃຈຫຼາຍໆ ສຳລັບຄລິບນີ້ ສາວໄທກໍຊິໄດ້ຈາກລາພີ່ນ້ອງ FC ໄປກ່ອນ ໄປຫາໜຶ້ງເຂົ້າເປົ່າໄຟກ່ອນເດີພີ່ນ້ອງເດີ. ມື້ໜ້າພໍ້ກັນໃໝ່ໃນຄລິບໜ້າ ບາຍບາຍ.